ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດພິທີປູກຕົ້ນໄມ້ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ ໃນເນື້ອທີ່ປະມານ 3 ເຮັກຕາ, ລວມມີໄມ້ 3000 ກວ່າເບ້ຍ. ໃນວັນທີ 1 ມິຖຸນາ 2025 ກະຊວງກະສິກຳ ແລະ ປ່າໄມ້ ຈັດພິທີປູກຕົ້ນໄມ້ໃນວັນປູກຕົ້ນໄມ້ແຫ່ງຊາດຢູ່ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ພ້ອມດ້ວຍອົງການ ແລະ ພາກສ່ວນກ່ຽວຂ້ອງ ຕະຫຼອດຮອດນ້ອງນ້ອຍເຍົາວະຊົນເຂົ້າຮ່ວມ. ສຳລັບວັນທີ 1 ມິຖຸນາ 2025 ທົ່ວປະເທດລາວ ແມ່ນໄດ້ມີການຈັດກິດຈະກຳສ້າງຂະບວນການປູກຕົ້ນໄມ້ ໃນເນື້ອທີ່ປະມານ 1600 ກວ່າເຮັກຕາ, ໂດຍນຳໃຊ້ເບ້ຍໄມ້ຈຳນວນ 997,000 ກວ່າເບ້ຍ. ສຳລັບກະຊວງແມ່ນໄດ້ປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ສ້າງຂະບວນການປູກຕົ້ນໄມ້ຢູ່ທີ່ບ້ານແກ້ງກະເບົາ ເມືອງປາກງື່ມ ໃນເນື້ອທີ່ປະມານ 3 ເຮັກຕາ. ສຳລັບໄມ້ທີ່ນຳມາປູກໃນຄັ້ງນີ້ປະກອບມີໄມ້ດູ່, ໄມ້ຍາງ, ໄມ້ແຄນ ຈຳນວນ 3000 ກວ່າເບ້ຍ, ໂດຍໄດ້ສົມທົບກັບຄະນະພັກ, ຄະນະນຳອົງການປົກຄອງທ້ອງຖິ່ນທົ່ວປະເທດ. ກະຊວງໄດ້ກະກຽມແຜນການ ແລະ ຂະບວນການປູກຕົ້ນໄມ້ຢູ່ທ້ອງຖິ່ນໃນປີ 2025 ໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ນພັນໄມ້ໃຫ້ໄດ້ 45,000 ກວ່າກິໂລກຣາມ, ກ້າເບ້ຍໄມ້ 24 ລ້ານກວ່າເບ້ຍ ແລະ ປູກໄມ້ 37,200 ກວ່າເຮັກຕາ, ພາຍໃຕ້ຄຳຂວັນ ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ.